ອີ່ຫຼ້າ. ເມື່ອຍບໍ່? ເມື່ອຍ. ກັບທັກທາຍສະບາຍດີຍາມມື້ເຊົ້າ ຍາມເຊົ້າໆ ພີ່ນ້ອງຕື່ນຂຶ້ນມາ ເອີຍ ເປັນໝູ່ບ້ານຊົນນະບົດພີ່ນ້ອງເອີຍ ຢູ່ເຂດເມືອງນອງ ແຂວງສະຫວັນນະເຂດເນາະ. ອັນນີ້ເພິ່ນມາຈຸ້ມກັນພີ່ນ້ອງ ເພິ່ນມາເອົານ້ຳເດ້ ມາເອົານ້ຳ ມາຕັກນ້ຳ ມາຕັກນ້ຳ ມາເອົານ້ຳພີ່ນ້ອງ ເອົາມາໃຊ້ ມາອາບ ມາກິນ. ອໍ ພີ່ນ້ອງ ເປັນຕາມ່ວນພີ່ນ້ອງເອີຍ ເຕັມເລີຍ ມີທັງຜູ້ເຖົ້າ ມີທັງຜູ້ສາວ ສ່ວນຫຼາຍກໍເປັນຜູ້ສາວຫຼາຍກວ່າພີ່ນ້ອງ ມາເອົານ້ຳ ເອົານ້ຳໄປກິນໄປໃຊ້. ພີ່ນ້ອງ ພີ່ນ້ອງເອີຍ ລໍຄິວກັນເຂົ້າພີ່ນ້ອງ ຈຸ້ມຢູ່ ລໍຄິວກັນເຂົ້າພີ່ນ້ອງ ເຂົ້າໄປເອົານ້ຳ ເຂົ້າໄປຕັກນ້ຳ ເອົານ້ຳມາກິນ ມາອາບ ມາໃຊ້ຕອນເຊົ້າໆ. ບາງຄົນກໍມາອາບນ້ຳແດ່ ມາຊ່ວຍໜ້າແດ່ ລ້າງໜ້າ. ພີ່ນ້ອງ ສຸດຍອດ ບັນຍາກາດເຂດຊົນນະບົດຂອງເມືອງນອງ ແຂວງສະຫວັນນະເຂດ ຖືວ່າຄັກຫຼາຍພີ່ນ້ອງ. ອັນນີ້ເປັນຈຸດນ້ຳລິນ ຈຸດບໍລິການນ້ຳຂອງໝູ່ບ້ານເນາະ ວ່າຊັ້ນຊະ. ເອີຍ ໂອ້ ອັນນີ້ພີ່ນ້ອງ ນ້ອງຈອຍເນາະ ນ້ອງຈອຍເພິ່ນກໍມາເອົານ້ຳແລ້ວພີ່ນ້ອງ ນ້ອງຈອຍສາວແມ່ໝ້າຍ ທີ່ວ່າຜົວເພິ່ນຜູກຄໍຕາຍນັ້ນແຫຼະພີ່ນ້ອງເອີຍ. ຜົວເພິ່ນຜູກຄໍຕາຍແລ້ວເພິ່ນໄດ້ລູກ ເພິ່ນຢູ່ຂ້າງຄອກງົວນະພີ່ນ້ອງເອີຍ. ນ້ອງຈອຍເສື້ອແດງໆນະພີ່ນ້ອງເອີຍ ເດ້ ນ້ອງຈອຍເພິ່ນກໍມາເອົານ້ຳເດ້ພີ່ນ້ອງເອີຍ. ມື້ນີ້ຕື່ນມາຍາມເຊົ້າໆ ເພິ່ນກໍມາເອົານ້ຳເດ້ ຕື່ນແຕ່ເດິກໆພຸ້ນແຫຼະພີ່ນ້ອງເອີຍ. ຕອນນີ້ປະມານ 5 ໂມງກວ່າໆ ພີ່ນ້ອງເອີຍ 5 ໂມງເຊົ້າໆ. ເອີ ບັນຍາກາດສຸດຍອດ ສຸດຍອດຍາມມື້ເຊົ້າເລີຍ. ເອີ ອັນນີ້ຄືນ້ອງຈອຍພີ່ນ້ອງ ເພິ່ນລ້າງໜ້າຢູ່. ເອີ ພີ່ນ້ອງເອີຍ ໄປພີ່ນ້ອງ ເຂົ້າໄປເບິ່ງບັນຍາກາດກັນເລີຍວ່າຊິເປັນຈັ່ງໃດ. ໂອ້ຍ ອັນນີ້ຄືໝາກນ້ຳເຕົ້າເດ້ ເອີ ເພິ່ນຈັດໃສ່ໝາກນ້ຳເຕົ້າເດ້ ເອົາລະຕັກໃສ່ໝາກນ້ຳເຕົ້າ. ນີ້ຄືໝາກນ້ຳເຕົ້າເພິ່ນ. ໂອ້ ພີ່ນ້ອງເຫັນບໍ່ ມີແຕ່ຜູ້ສາວເດ້ພີ່ນ້ອງ ຍາມມື້ເຊົ້າໆ ແຕ່ຜູ້ສາວເພິ່ນມາອາບນ້ຳຊ່ວຍໜ້າ ເອີ ສ່ວນມາກເຂົາມາຊ່ວຍໜ້າ ເອີ ຊ່ວຍໜ້າ ແລ້ວມາເອົານ້ຳ ແລ້ວເພິ່ນກໍຊິກັບແລ້ວພີ່ນ້ອງເອີຍ. ພີ່ນ້ອງ ມັນສວນ ສະບາຍດີ. ໂອ້ ເຮັດຕຳເຂົ້າວະນີ້ນະ. ໂອ້ ຕຳແລ້ວລະບໍ່? ຍັງຢູ່. ເອີ ອັນນີ້ຈະວ່າເຂົ້າໄຮ່ແທ້ນະ. ຕຳ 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 ນີ້ ນີ້ ຕຳເຂົ້າຕ້ອງແອວອ່ອນໆ ແບບນີ້ ເຂົາເອີ້ນຕຳເຂົ້ານີ້ນະ. ນີ້ ນີ້ ຕ້ອງມີແອວເດ້ງໆ ເດ້ງໆ ແບບນີ້ ຈັ່ງເອີ້ນຕຳເຂົ້າ. ໝູ່ບ້ານເພິ່ນຈະບໍ່ມີໂຮງສີເນາະ. ຕຳເຂົ້າແບບນີ້ ເບິ່ງໄປເບິ່ງມາ. ໂອ້ຍ ຄັກອີ່ຫຼີເດ້ ເພິ່ນຕຳເຂົ້ານີ້. ຕຳມື້ນີ້ ມາມື້ນີ້ບໍ່? ໂອ້ ມາມື້ອື່ນ ມາມື້ອື່ນ. ໂອ້ ອໍ ຊິກິນມື້ໃດກໍຕ້ອງໄດ້ຕຳແບບນີ້. ເອີ ຕົວນີ້ເປັນຮຳ ຕົວນີ້ເປັນຮຳ ອັນນີ້ເປັນເຂົ້າ. ເຂົ້ານີ້ແຂງຫຼືອ່ອນນະ? ອ່ອນ ແອມ. ເອີ ແອມບໍ່ ອັນນັ້ນ ອັນນີ້ນະ ໂດຍນີ້ນະ. ເອີ ໂດຍນະຄືເຂົ້າ ແອມ ແອມ ແອມລະແຊບເດ້. ເອີ ແມ່ໃຫຍ່ກໍໄດ້. ອີຫຼ້າກໍຕຳເປັນບໍ່ລະ? ຕຳແລ້ວເນາະ. ຫື? ໂອ້ ຕຳໄດ້ເທື່ອລະຈັກໂລ? 3 ໂລ. ເທື່ອລະ 3 ໂລ. ເອີ ອັນນີ້ເປັນນ້ຳຢາຫຼໍ່ລື່ນເນາະ ໃສ່ນ້ຳລາຍປຶບກໍໄດ້ ຈະບໍ່ເຈັບມື. ເອີ ອັນນີ້ເປັນເລົ້າເຂົ້າບໍ່ ຫຼືຫຍັງອັນນັ້ນນະ? ເລົ້າບໍ່ ຫຼືຫຍັງ? ເລົ້າເຂົ້າ. ເອີ ເລົ້າເຂົ້າເພິ່ນພີ່ນ້ອງເອີຍ. ອັນນີ້ເປັນເຮືອນ ເຮືອນເຈົ້າບໍ່ ຫຼືເຮືອນໃຜ ຫຼືວ່າຄົນບໍ່ໄດ້ຢູ່ບໍ່ ໂຕນີ້ນະ? ເຮືອນຂ້ອຍນີ້ແຫຼະ. ໂຕນີ້ໃດ? ເອີ ອັນນີ້ເປັນເຮືອນເອື້ອຍເພິ່ນພີ່ນ້ອງ ເບິ່ງດູ. ເອີ ເພິ່ນຍັງຢູ່ຢູ່ ປາດໂທ້. ໂອ້ ເອີ ມີຮອດແມ່ໃຫຍ່ໄດ໋ອັນນີ້ນະ. ໂອ້ ໂອ້ ພີ່ນ້ອງເອີຍ. ບ້ານເຮືອນເພິ່ນ ບ້ານເຮືອນຂອງແມ່ໃຫຍ່ເພິ່ນ. ບ້ານສວນແມ່ໃຫຍ່ ບ້ານສວນ. ອໍ ໂຕ ແມ່ໃຫຍ່ນີ້ອາຍຸຈັກປີແລ້ວເນາະ ແມ່ໃຫຍ່ນີ້ເນາະ? ປາດໂທ້ ເພິ່ນເວົ້າລາວບໍ່ເປັນໃດ໋ ພີ່ນ້ອງເອີຍ ເພິ່ນບໍ່ຈັກຄວາມລາວ ບໍ່ຈັກຄວາມລາວແມ່ນບໍ່ແມ່ໃຫຍ່? ແມ່ໃຫຍ່ຫົວບໍ່ຈັກຄວາມລາວເພິ່ນວ່າ. ໂທ້ ເຮືອນແມ່ໃຫຍ່ບໍ່ອັນນີ້? ປາດໂທ້ ພີ່ນ້ອງເອີຍ ເຮືອນແມ່ໃຫຍ່ຊ້ຳ ຢູ່ກັນໄປແບບນີ້ພີ່ນ້ອງ. ອັນນັ້ນກໍແມ່ນພີ່ນ້ອງ ລູກຫຼານເພິ່ນ ແມ່ໃຫຍ່ນີ້ຢູ່ເຮືອນຫຼັງນີ້ ອັນນີ້ລູກເພິ່ນ. ປາດໂທ້ ພີ່ນ້ອງເອີຍ ເບິ່ງດູ ແມ່ໃຫຍ່ກໍໄດ້ ອາຍຸນີ້ມີແລ້ວປະມານຫວ່າງ 80 ວ່າແມ່ໃຫຍ່ ແມ່ໃຫຍ່ນີ້ເຖົ້າໆເອີຍ. ແຕ່ວ່າເສຍດາຍເພິ່ນບໍ່ຮູ້ຄວາມລາວ ແລ້ວເຮົາກໍບໍ່ມີນັກແປພາສາມາ ກໍເລີຍສື່ສານກັນບໍ່ຮູ້ເລື່ອງເລີຍ. ອັນນີ້ເພິ່ນຕຳເຂົ້າເນາະ ທາງເອື້ອຍເພິ່ນຕຳເຂົ້າ ເພິ່ນຊິຜັດເຂົ້າໄດ້ບາດນີ້. ໂອ້ ທາງເອື້ອຍເພິ່ນຜັດເຂົ້າ. ຕຳຈັກເທື່ອຈັກເປັນເມັດ. ທາງເອື້ອຍເພິ່ນນີ້ຍັງສື່ສານເປັນພາສາລາວໄດ້ຢູ່ພີ່ນ້ອງ. ໂອ້ ນີ້ເຂົ້າໄຮ່ເພິ່ນ. ອັນນີ້ເພິ່ນຊິຜັດເດ້ບັດນີ້. ຍັງ ຍັງບໍ່? ຍັງບໍ່ໄດ້ຜັດແມ່ນບໍ່? ຍັງ ອັນນີ້ເຂົາເອີ້ນວ່າ ອີຫຍັງເກາະ? ກໍຊິມາເປັນເຂົ້າເນາະ. ຄືພາເຈົ້າບໍ່ຮູ້ ຄືພາເຮົາເອີ້ນວ່າກະເຈີ ກະເຈີ ເປັນເຈີອາລັກ. ກະເຈີກັບອັນກະໄສ້ ບ້ານເຮົາເອີ້ນວ່າກະໄສ້ເຂົ້າ ກະຊະ ກະໄສ້ນະ. ກະໄສ້ ແຍກຫັ້ນນະ ແຍກຫຳ ກະເຈີແມ່ນບໍ່? ເຈີອາລັກ. ໂອ້ ຄືວ່າແຍກຫຳອອກວ່າຊີ້ຊະ ພາສາບ້ານເຮົາ. ນີ້ ວ່າຊິໄດ້ກິນເຂົ້າບໍ່ໄດ້ເຂົ້າງານ ບ້າໂທ້ ກັບມາແຕ່ຮົ້ວແຕ່ສວນເມື່ອຍໆ ກໍຕ້ອງມານັ່ງຕຳເຂົ້າ. ອັນຍາມມື້ເຊົ້າບໍ່ໄດ້ຕຳບໍ່ເອື້ອຍ? ເສຍຫຍ້າໃຫ້. ມາແຕ່ເສຍຫຍ້າໃຫ້. ມາເສຍຫຍ້າແລ້ວຕຳເຂົ້າ. ປາ ໂອ້ ຕຳເຂົ້າແລ້ວ ແລ້ວກໍຕັກນ້ຳ. ເບິ່ງດູພີ່ນ້ອງ ຄົກເພິ່ນ ວ້າ ໃຊ້ໄດ້ຈັກປີແລ້ວນະ ຄົກນີ້. ເອົາແມ່. ໂອ້ ແມ່ໃຫຍ່ເພິ່ນເວົ້າຄວາມລາວບໍ່ເປັນບໍ່ແມ່ໃຫຍ່? ອີຫຼ້າເວົ້າຄວາມລາວເປັນບໍ່ລູກຫຼ້າ? ບໍ່ຈັກພາສາລາວ ເວົ້າລາວບໍ່ເປັນ. ອັນຕະລັກ ຕະດັງບໍ່ລູກ? ຕະດັງ. ຕະດັງນະ ຄືວ່າບໍ່ເປັນແຫຼະນີ້. ເພິ່ນວ່າຕະດັງ ເພິ່ນວ່າ ນະ ອີຫຼ້າຈະໄວ້ ເພິ່ນວ່າຕະດັງ ຕະດັງ ຄືວ່າບໍ່ເປັນ ບໍ່ຈັກພາສາລາວ. ໂອ້ຍ ເອົາມາຕຳອີກບາດນີ້ເນາະເອື້ອຍເນາະ. ຕຳຈົນກວ່າຊິໄດ້ເປັນເຂົ້າສານພຸ້ນແຫຼະເນາະ. ໂອ້ ຈົນກວ່າຊິມາໄດ້. ໂທ້ ອັນນີ້ວິຖີຊີວິດແບບດັ້ງເດີມ ອັນນີ້ ສຸດຍອດອີ່ຫຼີພີ່ນ້ອງ. ນີ້ ໂທ້ ນີ້ ເອົາອີກພີ່ນ້ອງນີ້ ເພື່ອຊິແລ້ວພຸ້ນໂອ້. ຕຳຈັກໜ້ອຍແລ້ວຊິແລ້ວ. ຕຳແບບນີ້. ແຕ່ວ່າເລິກຄັກອີ່ຫຼີ ຄົກອັນນີ້ເລິກ. ເລິກ. ແຕ່ກ່ອນເຮັດບໍ່ເລິກປານໃດ. ຕຳຕະຫຼອດມັນເລິກ. ຕຳຕະຫຼອດແລ້ວມັນໂກນລົງແມ່ນບໍ່? ໂອ້ ເພິ່ນຊິເອົາອັນນີ້ໄປດັງໄຟບາດນີ້. ດັງໄຟໜຶ້ງເຂົ້າ. ດັງໄຟໜຶ້ງເຂົ້າ. ບ່າວພອນກໍບໍ່ຈັກພາສາເພິ່ນ ເພິ່ນກໍບໍ່ຈັກພາສາບ່າວພອນເລີຍ ສື່ສານກັນຍາກໆແດ່. ແມ່ໃຫຍ່ເພິ່ນອາຍຸຈັກປີແລ້ວແມ່ໃຫຍ່ ອັນນີ້ ແມ່ໃຫຍ່ຢູ່ເຮືອນນີ້ນະ? ບໍ່ຮູ້ ບໍ່ຮູ້ແມ່ນບໍ່? ໂອ້ ມີແລ້ວພີ່ນ້ອງ ຫວ່າງ 80-90 ແມ່ນ. ອໍ ໂອ້ ພີ່ນ້ອງເພິ່ນຢູ່ເທິງເຮືອນພຸ້ນ ໂອ້ ອັນນີ້ເຮືອນຊານເພິ່ນພີ່ນ້ອງ. ໂທ້ ຮືອນກໍທຸກຍາກນະ. ທາງນີ້ເຮັດແຕ່ໄຮ່ເນາະ ບໍ່ມີນາ ເຮັດສວນມັນຢູ່ບໍ່? ເອີ ເຮັດໄຮ່ ເຮັດສວນມັນ. ເອີ ກໍຍັງໄຄຢູ່ພີ່ນ້ອງ ຍັງມີສວນມັນ. ສວນມັນລະບໍ່ໄດ້ໃຫຍ່ນະ. ໂອ້ ເຂົ້າໄຮ່ໄດ້ປີລະຈັກສອບເຂົ້າໄຮ່ເຈົ້າ? 15 15 ສອບ. ໄດ້ຈັກກຸ້ມກິນລະ? ບໍ່ໄດ້ກຸ້ມ ຊື້ເຂົ້າສານ. ເອີ ອັນນີ້ຍັງມີ ຍັງມີຢູ່ແມ່ນບໍ່? ຍັງບໍ່ທັນໄດ້ໝົດເຂົ້າໄຮ່. ຍັງປະມານສອງສາມເປົາ. ເອີ ຍັງປະມານສອງສາມເປົາ ກໍໄດ້ກິນໄປດົນເຕີບພີ່ນ້ອງ. ເຮົາຕຳແບບນີ້ມັນບໍ່ລົງ ແບບວ່າມັນໄດ້ຫຼາຍ ບໍ່ຄືເຮົາໄປສີເດ້ເນາະ. ສີໝົດ. ເອີ ສີແລ້ວເຂົ້າມັນອອກໝົດ. ຕຳບໍ່ອອກບໍ່ໝົດ. ຕຳພັດໄດ້ຫຼາຍ ວ່າຊີ້ຊະ. ເອີ ເອົາດູພີ່ນ້ອງ ໂອ້ ໂອ້ ຕົ້ມຄັກໄປແທ້. ຈົນໄດ້ໃຊ້ແຮງ ຈົນໄດ້ສຽງອຶໆ ຜູ້ໃດພີ່ນ້ອງເອີຍ ຖ້າບໍ່ມີສຽງກໍຖືວ່າຕຳບໍ່ໄດ້ອີ່ຫຼີ. ໃສ່ແຮງຈົນໝົດ. ໃສ່ແຮງຈົນໝົດ. ໂອ້ ດູ ເບິ່ງດູ ຕຳໄດ້ບໍ່ໜ້ອຍໜຶ່ງ? ຂໍຕຳໄດ້ບໍ່ໜ້ອຍໜຶ່ງ? ຕຳໄດ້. ໂອ້ ໄດ້ ໄດ້ ໄດ້. ອ່ະ ພີ່ນ້ອງເອີຍ ບຸນສົ່ງຊິຕຳບາດນີ້. ເອົາລອງເດີ. ພີ່ນ້ອງບໍ່ເຄີຍຈັກເທື່ອເນາະ ມາພີ່ນ້ອງບໍ່ເຄີຍຈັກເທື່ອ. ດຽວມາຕຳເບິ່ງວ່າແອວເພິ່ນຄືດີແທ້. ເອີ ເພິ່ນເຮັດອັນນັ້ນວ່າບຸນສົ່ງ. ເອົ້າ ບຸນສົ່ງຊິເຮັດພີ່ນ້ອງເອີຍ ບາດນີ້. ເອີ ມາກັບບຸນສົ່ງເລາະກິນພີ່ນ້ອງ. ເຈົ້າບໍ່ເຄີຍຕຳ. ເອີ ຂ້ອຍຕຳ. ໂອ້ຍ ບຸນສົ່ງເປັນອັນໃດເນາະ ອັນນະ. ຕຳໄດ້. ມັນຄືໂຍກແນວນີ້ເວລາຈະຕຳຫັ້ນ. ຕຳຕັ້ງແຕ່ເດັກນ້ອຍ. ເອົ້າ ລາວຕຳຕັ້ງແຕ່ນ້ອຍ. ບໍ່ໄດ້ບໍ່? ບໍ່ໄດ້. ມັນກໍເຫ່ຍຖິ້ມໝົດແຫຼະ. ມັນເປັນຈັ່ງໃດ? ເອີ ມັນບໍ່ແຕກ ຕຳແບບນັ້ນ. ບໍ່ແຕກ. ຕ້ອງແບບນີ້ແມ່ນບໍ່? ວ່າຈັ່ງຊັ້ນເລີຍບໍ່? ເອົາຈັ່ງຊັ້ນເລີຍບໍ່? ຂ້ອຍວ່າບໍ່ໄດ້ນະເຈົ້າຫາ ແອວບໍ່ອ່ອນ. ແອວບໍ່ອ່ອນ. ບໍ່ໄດ້. ເອີ ແບບນີ້ຍັງບໍ່ຖືກຈັງຫວະ. ເອີ ໂອ້ຍ ມາເບິ່ງແອວເພິ່ນເອງນີ້ເນາະ ແອວເພິ່ນດີເດີ. ມາ ມາ ມາເບິ່ງແອວເອື້ອຍເພິ່ນ. ໂທ້ ນີ້ ນີ້ ຈັງຫວະນີ້ແມ່ນບໍ່? ເອີ ແມ່ ມັນຕ້ອງຈັງຫວະນີ້ເລີຍນີ້. ນີ້ ອັນນີ້ບໍ່ໄດ້ວ່າສາມຊາດ ແຕ່ສີ່ຊາດຢູ່ແລ້ວນີ້. ເອີ ໄວໂພດແລ້ວນີ້. ເອີ ສຸດຍອດ ສຸດຍອດ. ເອີ ຄືອະໄລ ໄຂ່ເຍາະ ເພິ່ນຈະໄດ້ກິນເຂົ້າເນາະເອື້ອຍເນາະ. ເຂົາອອກແຮງ. ເອີ ອອກແຮງ ນ້ອຍທີ່ໄດ້ກິນ. ເຂົາບໍ່ໄດ້ກິນ. ມື້ເຊົ້າບໍ່ໄດ້ຕຳບໍ່? ຕຳ. ມື້ເຊົ້າກໍຕຳອີກ? ຕຳອີກ. ປາດໂທ້. ຕຳນີ້ເອົາມາຕອນແລງຈັກໜ້ອຍ ແລ້ວກໍໜຶ້ງຕອນເຊົ້າ. ເອີ ບັດນີ້ຕອນເຊົ້າແລ້ວຕຳອີກ? ຕຳອີກ ເອົາມາຕອນແລງ. ເອີ ມາຕອນແລງ. ຕຳເຊົ້າ ໜຶ້ງຕອນແລງ ຕຳເຊົ້າໜຶ້ງແລງ. ຕຳແລງໜຶ້ງເຊົ້າ. ເອີ ເວົ້າງ່າຍໆ ກໍເອົາໂຮງສີທຳມະຊາດເນາະ. ແຍກແກບແຍກຫຳໄດ້. ເອີ ສະບາຍ. ສຸດຍອດ ສຸດຍອດ. ເຊິ່ງວ່າຫາເບິ່ງຍາກໆແລ້ວພີ່ນ້ອງ ມີແຕ່ ໂອ້ ທາງເຂດເມືອງນອງເຮົາ ທີ່ເພິ່ນຍັງອະນຸລັກໄວ້ເນາະ. ເພາະວ່າແມ່ນ ແລ້ວກໍຊາວບ້ານກໍຍັງ ແຕ່ລະໝູ່ບ້ານກໍຍັງພາກັນນຳໃຊ້ຄົກໄມ້ຢູ່. ຍອດໆເນາະ ກໍຕ້ອງເກັ່ງ ເປັນຜູ້ຍິງທີ່ອົດທົນອີ່ຫຼີພີ່ນ້ອງ. ໂອ້ ແມ່ນຄວາມບຸນສົ່ງເດ້. ຕຳນີ້ກໍ ຖ້າບໍ່ອົດນີ້ຖືວ່າບໍ່ໄດ້ກິນເຂົ້າອີ່ຫຼີເດ້. ແມ່ນ ເພາະວ່າບໍ່ມີໂຮງສີເນາະ. ຕ້ອງຍອມຮັບເລີຍວ່າ ໂອ້ ແອວເອື້ອຍເພິ່ນຄັກອີ່ຫຼີ ແອວອ່ອນຄັກແທ້. ເອີ ຈັ່ງຊີ້ລະເສຍຫຍ້າໃຫ້ຈະບໍ່ເມື່ອຍ. ເອີ ເອື້ອຍເຄີຍຕຳແອວອ່ອນ. ເອີ ເອື້ອຍລະເຄີຍຕຳພີ່ນ້ອງ ແອວ ເດັກນ້ອຍ. ເອີ ເອື້ອຍຕຳແຕ່ນ້ອຍໆແມ່ນບໍ່? ຕັ້ງແຕ່ຊ່ຳນີ້. ເອີ ຕຳແຕ່ 5-6 ປີ. ເອີ 6-7 ປີ ເຫັນເຂົາເຈົ້າຕຳໄດ້ເດ້. ເອີ ທາງນີ້ນະ ເຮັດວຽກໄດ້ 6-7 ປີນີ້. ໂອ້ ບໍ່ໄດ້ງ່າຍ ເພື່ອຊິໄດ້ກິນເຂົ້າ. ໂອ້ຍ ນີ້ ຢາກເຫັນຕອນເພິ່ນຕຳແລ້ວນະ ວ່າມັນຊິເປັນເມັດແບບໃດຫັ້ນນະ. ຈັກໜ້ອຍ ຈັກໜ້ອຍແລ້ວໂລດແລ້ວນີ້. ກຳລັງຈະແລ້ວແລ້ວ. ແລ້ວແລ້ວບໍ່ນີ້? ມາພີ່ນ້ອງ ຖ້າເບິ່ງຕອນເພິ່ນຕຳແລ້ວເນາະ. ໝູກໍມາທ້ອງປຸງຄັກແທ້ບັດນີ້. ສຽງຈົນດັງ ອຶ ອຶ ອີ່ຫຼີໄດ້ຈັ່ງໄດ້ໄດ້. ອໍ ຕ້ອງຍອມຮັບອີ່ຫຼີພີ່ນ້ອງ ເພື່ອຊິໄດ້ກິນເຂົ້າ ບໍ່ແມ່ນງ່າຍໆ. ຖ້າເບິ່ງເອື້ອຍເພິ່ນແລ້ວບາດນີ້ພີ່ນ້ອງ. ເວລານີ້ແລ້ວແລ້ວ ໂອ້ ພີ່ນ້ອງ ແລ້ວ ມີແຕ່ວ່າອັນຫຍັງກໍຫ່ອນ ໃຊ້ເອົາຫັ້ນລະ ອັນ ຫ່ອນ ແກບອອກ ແລ້ວກໍຖືວ່າໂອເຄເລີຍນີ້. ບໍ່ມີເງິນໄປຈ້າງເຂົາສີພີ່ນ້ອງ ຂະໜາດວ່າສອບລະ 10 ພັນຍັງ ພີ່ນ້ອງ ເນາະ ເພາະວ່າທາງ ນີ້ຄືວິຖີຊີວິດຂອງເພິ່ນ ວິຖີຊີວິດແບບໂບລານ ທີ່ບໍ່ໃຊ້ເງິນກໍຄືບໍ່ມີລາຍໄດ້ຫຍັງເນາະ. ໄປພີ່ນ້ອງ ສຳລັບຄລິບວິດີໂອນີ້ກໍຄືຈະໄດ້ຈົບພຽງເທົ່ານີ້ພີ່ນ້ອງ. ຝາກພີ່ນ້ອງກົດໄລກົດແຊກົດຕິດຕາມໃຫ້ກຳລັງໃຈບ່າວພອນເດີພີ່ນ້ອງເດີ. ສຳລັບຄລິບນີ້ບາຍບາຍພີ່ນ້ອງ.